ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບ probability ຫຼືວ່າຄວາມເປັນໄປໄດ້ ຫຼືທີ່ເຮົາເອີ້ນໃນຄະນິດສາດກໍຄືຄ່າກະຕວງນັ້ນເອງ. ທ່ານເຄີຍຄິດບໍ່ວ່າເປັນຫຍັງບາງຄັ້ງເຮົາຈຶ່ງຫຼິ້ນເກມແລ້ວຊະນະ? ອາດຈະເປັນເພາະວ່າເຮົາເກັ່ງ, ແຕ່ວ່ານັ້ນກໍເປັນເລື່ອງຂອງຄວາມເປັນໄປໄດ້ເຊັ່ນດຽວກັນ. ຫຼືວ່າບາງເທື່ອເວລາເຮົາໂຍນຫຼຽນ ແລ້ວມັນຈຶ່ງໄດ້ຫົວ ຫຼືກ້ອຍ. ຫຼືວ່າເປັນຫຍັງໃນມື້ນີ້ຝົນຕົກແຮງ, ມື້ອື່ນກໍແດດຮ້ອນ. ທຸກຢ່າງນີ້ເນາະ ມັນກ່ຽວກັບຄວາມເປັນໄປໄດ້ທັງໝົດເລີຍ. ມັນກ່ຽວກັບຄະນິດສາດການຄິດໄລ່. ມັນເປັນເລື່ອງຂອງໂອກາດ ແລະ ຄວາມເປັນໄປໄດ້ວ່າສິ່ງຕ່າງໆຈະເກີດຂຶ້ນໄດ້ແນວໃດ. ເຮົາມາເລີ່ມການພຣີເຊັນກັນເລີຍ. ເລີ່ມຕົ້ນເນາະ ເຮົາຕ້ອງມາຮູ້ກ່ຽວກັບນິຍາມຂອງ probability ຄ່າກະຕວງຂອງເຮົາ. ຄ່າກະຕວງເນາະ ມັນກໍຄືຕົວເລກທີ່ວ່າລະຫວ່າງ 0 ແລະ 1 ທີ່ວ່າມັນຈະບອກເຮົາວ່າມີໂອກາດຫຼາຍປານໃດທີ່ບາງສິ່ງບາງຢ່າງຈະເກີດຂຶ້ນ. ຫຼືວ່າເຮົາລອງຄິດເບິ່ງເນາະວ່າ ຖ້າສິ່ງໃດບໍ່ມີໂອກາດເກີດຂຶ້ນເລີຍ, ຄວາມເປັນໄປໄດ້ມັນແມ່ນ 0. ເຊັ່ນ ໂອກາດທີ່ວ່າປາຈະບິນໄດ້ ຫຼືວ່າຖ້າວ່າມີສິ່ງໃດທີ່ມັນຕ້ອງເກີດຂຶ້ນຢ່າງແນ່ນອນ, ຄວາມເປັນໄປໄດ້ມັນຈະແມ່ນ 1. ເຊັ່ນວ່າພວກເຮົາທຸກຄົນຕ້ອງກິນເຂົ້າ, ເຊິ່ງມັນກໍແມ່ນຄວາມຈິງ ແລະ ມັນກໍເກີດຂຶ້ນໄດ້ແນ່ນອນ. ເພາະສະນັ້ນເນາະ ເຮົາສາມາດເວົ້າງ່າຍໆ ສະຫຼຸບງ່າຍໆ ກໍຄື probability ຄືຄວາມເປັນໄປໄດ້ລະຫວ່າງ 0 ຫຼືວ່າ 1. ເອົາມາເບິ່ງຕົວຢ່າງທີ່ເຂົ້າໃຈງ່າຍກັນກ່ອນເນາະ. ທຳອິດເລີຍກໍຄືການໂຍນຫຼຽນ. ເວລາເຮົາໂຍນຫຼຽນເນາະ ມີສອງສິ່ງທີ່ຈະເກີດຂຶ້ນໄດ້ກໍຄືຫົວ ຫຼື ກ້ອຍ. ສະນັ້ນໂອກາດທີ່ຈະເກີດຂຶ້ນຕົວໃດຕົວໜຶ່ງແມ່ນ 50%. ຫຼືວ່າເວລາເຮົາລອງໂຍນລູກເຕົ໋າເນາະ, ເພາະວ່າລູກເຕົ໋າມັນມີຫົກດ້ານ ແລະ ແຕ່ລະດ້ານຈະມີຕົວເລກທີ່ແຕກຕ່າງກັນ. ໂອກາດທີ່ວ່າເຮົາຈະໄດ້ເລກ 6 ແມ່ນ 1 ໃນ 6 ເທົ່ານັ້ນ. ຄືກັບເວລາທີ່ເຮົາເບິ່ງຂ່າວຢູ່ໃນໂທລະທັດແຫຼະ ກ່ຽວກັບພວກພະຍາກອນອາກາດເນາະ, ຖ້າວ່າເຂົາເຈົ້າບອກວ່າມື້ນີ້ມີໂອກາດທີ່ຝົນຈະຕົກເຖິງ 70% ເນາະ, ນັ້ນກໍໝາຍຄວາມວ່າໂອກາດທີ່ວ່າເຮົາຈະພົກເອົາຄັນຮົ່ມໄປນຳກໍຈະສູງ. ນີ້ເປັນຕົວຢ່າງງ່າຍໆທີ່ມານຳສະເໜີ. ຕໍ່ໄປເນາະ ເຮົາມາຮູ້ວ່າມັນຈະເອົາມານຳໃຊ້ ຫຼືວ່າກ່ຽວຂ້ອງກັບຄອມພິວເຕີໄດ້ແນວໃດເນາະ. ເອົາຈິງໆ ມັນແນ່ນອນຢູ່ແລ້ວເນາະ ມີຄວາມກ່ຽວຂ້ອງ ແລະ ມັນໄດ້ໃຊ້ທຸກບ່ອນ. ງ່າຍໆ ກໍຄືຄິດເຖິງພວກເກມທີ່ວ່າເຮົາຫຼິ້ນເນາະ, ເປັນຫຍັງບາງຄັ້ງເຮົາຍ່າງໄປບ່ອນນີ້ ເຮົາເຈີມອນສະເຕີຫຼາຍ, ແຕ່ວ່າພັດຍ່າງໄປອີກບ່ອນໜຶ່ງ ມອນສະເຕີບັດໜ້ອຍ. ແລະ ເປັນຫຍັງບາງເທື່ອເວລາເຮົາໄປກົດພວກສະລັອດຫຍັງພວກນີ້ເນາະ, ມັນພັດວ່າໄດ້ເຄື່ອງແຣເນາະ, ແຕ່ບາງເທື່ອກໍໄດ້ເຄື່ອງທຳມະດາທົ່ວໄປ. ທັງໝົດນີ້ເນາະ ແມ່ນເລື່ອງຂອງຄວາມເປັນໄປໄດ້ເນາະ, ບໍ່ວ່າຈະເປັນພວກອັນພະຍາກອນອາກາດຫຍັງພວກນີ້, ຄອມພິວເຕີກໍໃຊ້ຕົວເລກທີ່ວ່າເຄີຍເກີດຂຶ້ນມາແລ້ວ ຫຼືວ່າຂໍ້ມູນ ມານຳຄາດຄະເນ ແລະ ຄິດໄລ່ເບິ່ງວ່າມື້ອື່ນຈະເປັນແນວໃດ, ມື້ອື່ນແດດຈະອອກບໍ່ ຫຼືວ່າຝົນຈະຕົກບໍ່ ຫຼືວ່າຖ້າວ່າຜູ້ຫຼິ້ນຍ່າງມາບ່ອນນີ້ຫຼາຍ ແປວ່າແຖວນີ້ຈະມີມອນສະເຕີຫຼາຍ ຫຍັງພວກນີ້ເນາະ. ມັນຈະໃຊ້ຂໍ້ມູນທີ່ເຄີຍມີຢູ່ແລ້ວ ແລະ ເອົາມານຳວິເຄາະອີກເທື່ອໜຶ່ງ ເພື່ອທີ່ຈະຄາດຄະເນວ່າມັນຈະມີຄວາມເປັນໄປໄດ້ແນວໃດ. ແລະ ສິ່ງທີ່ໜ້າສົນໃຈທີ່ສຸດ ທີ່ນຳເອົາຄ່າກະຕວງມາໃຊ້ໃນຄອມພິວເຕີຄື AI ເນາະ ຫຼືວ່າປັນຍາປະດິດ. ຖ້າວ່າພວກທ່ານເຄີຍເຫັນໃນຂ່າວເນາະ ຢ່າງເຊັ່ນພວກລົດທີ່ວ່າເຂົາເຈົ້າຂັບເອງ ທີ່ວ່າມັນບໍ່ມີຄົນຂັບ ຫຼືວ່າການນຳໃຊ້ Siri ຫຼືວ່າ Google Assistant ເນາະ, ສິ່ງເຫຼົ່ານີ້ກໍໃຊ້ພວກຄ່າກະຕວງໃນການຕັດສິນໃຈທັງນັ້ນເນາະ. ຢ່າງເຊັ່ນວ່າພວກລົດທີ່ມັນຂັບໄປດ້ວຍຕົວເອງໂດຍບໍ່ມີຄົນຂັບເນາະ, ເວລາທີ່ວ່າມັນຂີ່ໄປເຫັນປ້າຍບອກໃຫ້ຢຸດ ຫຼືວ່າໄຟແດງເນາະ, ມັນຈະຕັດສິນໃຈວ່າ ໂອເຄ ມັນຈະເຮັດແນວໃດຕໍ່. ອາດຈະມີການຄິດໄລ່ວ່າ ມີຄົນຢູ່ທາງມ້າລາຍບໍ່ ຫຼືວ່າມີລົດຄັນອື່ນທີ່ກຳລັງແລ່ນມາບໍ່ ຫຼືວ່າຕ້ອງຈອດລົດດົນປານໃດເນາະ, ໂດຍທີ່ວ່າໃຊ້ຄ່າກະຕວງ ເພື່ອທີ່ຈະຊອກຫາວິທີທີ່ປອດໄພທີ່ສຸດໃນການທີ່ຈະໄປຮອດຈຸດໝາຍປາຍທາງນັ້ນເອງ. ແລ້ວເປັນຫຍັງເນາະ ຄ່າກະຕວງມັນຈຶ່ງສຳຄັນ? ແນ່ນອນເນາະ ກໍເພາະວ່າຊີວິດຂອງເຮົາມັນເຕັມໄປດ້ວຍຄວາມບໍ່ແນ່ນອນ. ພວກເຮົາບໍ່ຮູ້ວ່າອາດຈະເກີດຫຍັງຂຶ້ນໃນມື້ອື່ນ, ແຕ່ພວກເຮົາກໍສາມາດທີ່ຈະໃຊ້ຄ່າກະຕວງນີ້ໃນການຄາດຄະເນ. ຢ່າງເຊັ່ນວ່າໃນວົງການແພດເນາະ, ທ່ານໝໍກໍໃຊ້ຄ່າກະຕວງເພື່ອທີ່ຈະເບິ່ງວ່າຢາຕົວນີ້ຈະຊ່ວຍຄົນເຈັບໄດ້ບໍ່? ຫຼືວ່າໃນເລື່ອງຫຸ້ນເນາະ, ຄົນຂາຍຫຸ້ນກໍຈະໃຊ້ມັນເພື່ອຕັດສິນໃຈວ່າຈະຄວນທີ່ຈະລົງທຶນກັບແມ່ນຫຍັງດີ. ຫຼືວ່າແມ່ຂອງເຮົາເນາະ ກໍຈະໃຊ້ຄວາມເປັນໄປໄດ້ວ່າ ເວລາເຂົາເຈົ້າປຸງເຂົ້າ ຈະເບິ່ງວ່າລູກຈະມັກບໍ່ ຫຼືວ່າຈະບໍ່ມັກ. ເວົ້າງ່າຍໆ ຄືຄວາມເປັນໄປໄດ້ຊ່ວຍໃຫ້ເຮົາຕັດສິນໃຈໄດ້ດີຂຶ້ນນັ້ນເອງ, ເຖິງແມ່ນວ່າເຮົາຈະບໍ່ຮູ້ແນ່ນອນວ່າຫຍັງຈະເກີດຂຶ້ນກໍຕາມ. ສະຫຼຸບລວມແລ້ວເນາະ ຄວາມເປັນໄປໄດ້ ຫຼືວ່າຄ່າກະຕວງນີ້ ມັນແມ່ນເຄື່ອງມືທີ່ຊ່ວຍໃຫ້ພວກເຮົາເຂົ້າໃຈໂລກອ້ອມຕົວຂອງພວກເຮົາໄດ້ດີຂຶ້ນ. ມັນບໍ່ແມ່ນແຕ່ວ່າເລື່ອງນ້ອຍໆ ຫຼືວ່າແບບເລື່ອງຫຼິ້ນເກມ ເປັນວ່າເລື່ອງໃຫຍ່ ພະຍາກອນອາກາດ ແມ່ນພວກນີ້ເນາະ. ເພື່ອວ່າທີ່ຈະຢາກຮູ້ວ່າ ແລະ ຄາດຄະເນວ່າແມ່ນຫຍັງຈະເກີດຂຶ້ນ ມັນກໍຄືຄວາມເປັນໄປໄດ້ທັງນັ້ນເນາະ ຢູ່ອ້ອມຕົວເຮົາ. ມັນເຮັດໃຫ້ທຸກມື້ນີ້ເຮົາສາມາດທີ່ຈະຄາດຄະເນສິ່ງຕ່າງໆໄດ້ ເຮັດໃຫ້ຊີວິດມີຄວາມຕື່ນເຕັ້ນ ແລະ ເຕັມໄປດ້ວຍຄວາມເປັນໄປໄດ້ຫຼາຍຢ່າງ. ເພາະສະນັ້ນ ເຮົາຂໍຈົບການພຣີເຊັນຢູ່ທີ່ວັນນີ້. ຂໍຂອບໃຈທຸກຄົນ. ສະບາຍດີ, ນ້ອງຊື່ ສຸພາສອນ ອຸເທນທະປັນຍາ, ມາຈາກຫ້ອງ 2CS2. ມື້ນີ້ນ້ອງຈະມາພຣີເຊັນກ່ຽວກັບ Base Number. Base Number ແມ່ນຫຍັງ? Base Number ແມ່ນລະບົບເລກຖານທີ່ໃຊ້ຈຳນວນຕົວເລກໂດຍມີຈຳນວນທີ່ແຕກຕ່າງກັນ, ເຊິ່ງແຕ່ລະຖານຈະໃຊ້ຈຳນວນລັກສະນະທີ່ບໍ່ເທົ່າກັນ ເຊັ່ນ ເລກຖານ 2 ຈະໃຊ້ 0 ແລະ 1, ເລກຖານ 10 ຈະໃຊ້ 0 ຫາ 9 ແລະ ເລກຖານ 16 ຈະໃຊ້ 0 ຫາ 9 ແລະ A ຫາ F. ແລະ ນີ້ກໍຈະແມ່ນການແປງ Base Number ເບື້ອງຕົ້ນ. ແລະ ຕໍ່ໄປເນາະ ມັນສຳຄັນກັບຄອມພິວເຕີແນວໃດ? ມັນສຳຄັນກັບຄອມພິວເຕີກໍຄື ເພາະວ່າຄອມພິວເຕີໃຊ້ລະບົບເລກຖານ 2 ໃນການປະມວນຜົນຂໍ້ມູນ, ເພາະຄອມພິວເຕີສາມາດຮັບຮູ້ໄດ້ແຕ່ສອງສະຖານະ ກໍຄື 0 ແລະ 1 ເທົ່ານັ້ນ. ແລ້ວກະຄ່າຕ່າງໆ ເຊັ່ນ ຕົວເລກ, ຂໍ້ຄວາມ, ຮູບພາບ, ສຽງ ຈະຖືກແປງເປັນໄບນາຣີ ເພື່ອການຈັດການໃນຄອມພິວເຕີ. ເຊັ່ນ ເລກຖານ 10 ຈະຖືກປ່ຽນໃຫ້ເປັນເລກຖານ 2 ແລະ ເອົາໄປໃຊ້ໃນການຄຳນວນ ແລະ ປະມວນຜົນຂໍ້ມູນ. ນີ້ກໍຈະແມ່ນຕົວຢ່າງເນາະ, ການເກັບຂໍ້ມູນພື້ນຖານກໍຈະໃຊ້ເລກຖານ 2, ການສະແດງຄ່າ address ໜ່ວຍຄວາມຈຳກໍຈະໃຊ້ເລກຖານ 16, ຄຳນວນໃນລະບົບກໍຈະໃຊ້ເລກຖານ 2, ຂຽນສີໃນເວັບກໍຈະໃຊ້ເລກຖານ 16 ແລະກະຄຳນວນຕົວເລກທົ່ວໄປກໍຈະໃຊ້ເລກຖານ 10. ໂດຍສະຫຼຸບແລ້ວເນາະ Base Number ແມ່ນລະບົບທີ່ໃຊ້ໃນການແທນຄ່າຕົວເລກໃນຮູບແບບຕ່າງໆ. ການເຂົ້າໃຈ Base Number ຊ່ວຍໃຫ້ການເຮັດວຽກຂອງຄອມພິວເຕີ ແລະ ການພັດທະນາໂປຣແກຣມມີປະສິດທິພາບຫຼາຍຂຶ້ນ. ສະຫຼຸບງ່າຍໆກໍຄື ເລກຖານ 2 ເຮັດວຽກໃນເຄື່ອງ CPU, Memory, ເລກຖານ 16 ອ່ານຄ່າ ແລ້ວກະ Debug ແລ້ວກະຂຽນຂໍ້ມູນໃຫ້ໄດ້ງ່າຍກວ່າ ແລະ ສຳລັບເລກຖານ 10 ກະຈະໃຊ້ສະແດງຜົນໃຫ້ຄົນທົ່ວໄປເຂົ້າໃຈງ່າຍຂຶ້ນ. ໂດຍ ໝົດແລ້ວ. ຂອບໃຈ. ສະບາຍດີ, ນ້ອງມີຊື່ວ່ານາງ ສຸພິລະວັນ ພິມມະສີ ມາຈາກຫ້ອງ 2CS2 ແລະ ມື້ນີ້ນ້ອງຈະມາເວົ້າກ່ຽວກັບ Encryption Math for Computer ແລະ ມື້ນີ້ນ້ອງໄດ້ຍົກຕົວຢ່າງມາຫ້າຕົວຢ່າງໃຫ້ອາຈານ ແລະ ໝູ່ເພື່ອນໄດ້ເຂົ້າໃຈກັນແບບງ່າຍໆ ແລະ ສັ້ນໆ. ໂດຍ ໂອເຄ ເຮົາໄປເລີ່ມກັນເລີຍ. ໂດຍສິ່ງທີ່ນ້ອງຈະມາເວົ້າມື້ນີ້ນັ້ນກໍຄື Encryption in Math for Computer ການເຂົ້າລະຫັດຂໍ້ມູນໂດຍຄະນິດສາດໃນຄອມພິວເຕີ. ທຸກມື້ນີ້ ການສື່ສານ ແລະ ການເຮັດທຸລະກຳຕ່າງໆໃນໂລກອອນລາຍ ຈຳເປັນຕ້ອງມີລະບົບຄວາມປອດໄພ ແລະ ໜຶ່ງໃນວິທີສຳຄັນທີ່ສຸດກໍຄືການເຂົ້າລະຫັດ, ເຊິ່ງອາໄສພື້ນຖານທາງຄະນິດສາດມາຊ່ວຍປົກປ້ອງ ປ້ອງກັນຂໍ້ມູນຂອງເຮົາ. ແລ້ວທຸກຄົນເຄີຍສົງໄສບໍ່ວ່າ ເປັນຫຍັງເວລາທີ່ເຮົາສົ່ງຂໍ້ຄວາມ, ໂອນເງິນ ຫຼື ເຂົ້າສູ່ລະບົບຕ່າງໆ ເປັນຫຍັງຂໍ້ມູນຂອງເຮົາຈຶ່ງປອດໄພ? ຄຳຕອບນັ້ນກໍຄື Encryption ແລະ ເບື້ອງຫຼັງຂອງ Encryption ກໍຄືຄະນິດສາດນັ້ນເອງ. ແລ້ວຄວາມໝາຍຂອງ Encryption ແມ່ນຫຍັງ? Encryption ແມ່ນອີ່ຫຍັງ? Encryption ຄືຂະບວນການປ່ຽນແປງຂໍ້ມູນໃຫ້ອ່ານບໍ່ອອກຈາກ Plain Text ໃຫ້ເປັນ Cipher Text ເພື່ອປ້ອງກັນບໍ່ໃຫ້ຄົນອື່ນເຂົ້າໃຈຂໍ້ມູນຂອງເຮົາ ແລະ ຕ້ອງໃຊ້ກະແຈລັບເທົ່ານັ້ນໃນການຖອດຂໍ້ມູນໃຫ້ກັບມາເປັນຂໍ້ຄວາມແບບເກົ່າ ຫຼື ແບບປົກກະຕິ. ໂດຍຫຼັກການທຳງານ ນະມັນພາສາໄທ. ໂດຍຫຼັກການເຮັດວຽກຂອງ Encryption ກໍຄື ຂໍ້ມູນປົກກະຕິ Plain Text ຈະຖືກປະມວນຜົນຜ່ານສູດຄະນິດສາດ ແລ້ວແປງໃຫ້ອອກມາເປັນຂໍ້ມູນທີ່ບໍ່ສາມາດເຂົ້າໃຈໄດ້ ຫຼື Cipher Text ແລະ ຄະນິດສາດທີ່ຢູ່ເບື້ອງຫຼັງໃນການເຂົ້າລະຫັດ ນັ້ນກໍຄື ໂມດູລ ຫຼື ການຫານເອົາເສດ. ການຫານເອົາເສດຊ່ວຍໃຫ້ສ້າງລະຫັດທີ່ຍາກຕໍ່ການເດົາ ແລະ ໄບນາຣີ ຫຼື ການແປງເລກຖານ ເຊັ່ນ ໄບນາຣີ ຫຼືວ່າຈະເປັນເບສ 64 ໃຊ້ແປງຂໍ້ມູນໃຫ້ຢູ່ໃນຮູບທີ່ປອດໄພ ແລະ ພຶກສະຄະນິດເຊີງເສັ້ນ Linear Algebra ໃຊ້ໃນການປະມວນຜົນເວັກເຕີ ແລະ ແມທຣິກ ເພື່ອສ້າງໃນການເຂົ້າລະຫັດທີ່ຊັບຊ້ອນນັ້ນເອງ. ແລະ ມາຮອດຕອນສຸດທ້າຍ ຕົວຢ່າງລະບົບເຂົ້າລະຫັດທີ່ໃຊ້ໄດ້ຈິງ. ຕົວຢ່າງການເຂົ້າລະຫັດທີ່ໃຊ້ໄດ້ຈິງຈະມີເປັນ AES ຫຼື Advanced Encryption Standard ລະບົບເຂົ້າລະຫັດທີ່ໃຊ້ໃນແອັບແຊັດຂໍ້ມູນທົ່ວໄປ ເຊັ່ນ LINE, Messenger, Facebook, Instagram. ແລະ ມາທີ່ອັນທີສອງກໍຈະເປັນ RSA Diffie-Hellman Assumption ການເຂົ້າລະຫັດແບບກະແຈຄູ່ ທີ່ເປັນ Public Private Key ໃຊ້ໃນອີເມວ ຫຼື ການສື່ສານຜ່ານການສົ່ງອີເມວ ຫຼື ເວັບໄຊ. ອັນສຸດທ້າຍກໍຈະຄື Elliptic Curve Cryptography ການເຂົ້າລະຫັດທີ່ໃຊ້ລະບົບບລັອກເຊນ ແລະ ເງິນດິຈິຕອລ ຢ່າງເຊັ່ນ BCL1 LDB ຫຼື Bitcoin, Blockchain ແລະ Cryptocurrency. ໂດຍ ແລະ ສະຫຼຸບແລ້ວກໍຄື Encryption ແມ່ນການປົກປ້ອງຂໍ້ມູນດ້ວຍຄະນິດສາດ ຊ່ວຍໃຫ້ເຮົາປອດໄພຈາກການຖືກລັກ ຫຼື ດັກຟັງ. ມີແຕ່ຄົນທີ່ມີກະແຈລັບເທົ່ານັ້ນທີ່ຈະສາມາດອ່ານຂໍ້ມູນນັ້ນໄດ້. ຖືວ່າເປັນເທັກໂນໂລຢີທີ່ຊ່ວຍປົກປ້ອງຂໍ້ມູນສຳຄັນຂອງເຮົາໃນໂລກອອນລາຍໃນປັດຈຸບັນນີ້. ໂດຍ ແລະ ຈົບການພຣີເຊັນຂອງນ້ອງ. ຂອບໃຈເດີ. ສະບາຍດີ, ຫຼານມີຊື່ວ່າ ນາງ ສາລິກາ ຢາງ ຢູ່ຫ້ອງ 2CS2. ມື້ນີ້ຫຼານຈະມານຳສະເໜີກ່ຽວກັບຫົວຂໍ້ແມທຣິກ. ກ່ອນອື່ນໝົດ, ເຮົາຈະໄປຮູ້ຈັກວ່າແມທຣິກແມ່ນຫຍັງ. ແມທຣິກແມ່ນຊຸດຂໍ້ມູນຂອງຕົວເລກທີ່ໃຊ້ເພື່ອຈັດລຽນເປັນແຖວ ແລະ ຖາງເພື່ອສ້າງເປັນອາເລ, ເຊິ່ງມັນຈະມີສູດດັ່ງຕໍ່ໄປນີ້. ມາທຣິກຂອງ A ເທົ່າກັບ A11 A12 A13 ເປັນໂຣ, ເຊິ່ງໂຣຈະເປັນແຖວຂອງຕົວເລກ, ເຊິ່ງ A11 A21 A31 ຈະເປັນຄໍລຳ, ເຊິ່ງຄໍລຳຈະເປັນຖາງຂອງຕົວເລກ. ເຊິ່ງເຮົາຈະມາຍົກຕົວຢ່າງຄື A ເທົ່າກັບ 1 2 3 ເຊິ່ງເປັນແຖວຂອງໂຣ, 1 4 7 ຈະເປັນຖາງທຳອິດຂອງຄໍລຳ. ເຊິ່ງນອກຈາກເຮົາຈະໃຊ້ໃນການແທນຕົວເລກໃສ່ແລ້ວ, ເຮົາຍັງສາມາດໃຊ້ເຂົ້າໃນການສ້າງເປັນຕາຕະລາງ, ເຊິ່ງຕາຕະລາງຂອງແຖວຈະມີຢູ່ຫ້າແຖວ, ຂອງຖາງຈະມີຢູ່ສີ່ຖາງ. ຕໍ່ໄປ ແລ້ວແມທຣິກໃຊ້ໃນຄອມພິວເຕີແນວໃດເນາະ? ແມທຣິກຖືກນຳໃຊ້ໃນການຄິດໄລ່ທາງຄະນິດສາດ, ການຂຽນໂປຣແກມກຣາຟິກ, ການປັບແຕ່ງສີຂອງຮູບພາບ ແລະ ການຍ້າຍຮູບພາບດ້ວຍການໃຊ້ການໝູນ, ການຂະຫຍາຍຮູບພາບໃຫ້ນ້ອຍ ຫຼື ໃຫຍ່ຕາມຄວາມຕ້ອງການຂອງເຮົາ. ເຊິ່ງເຮົາຍັງສາມາດໃຊ້ມາທຣິກເພື່ອກຳນົດແຖວ ຫຼື ຖາງຂໍ້ມູນທີ່ເຮົາຕ້ອງການ. ເຊິ່ງ ຊິ່ງເຮົາຈະຍົກຕົວຢ່າງຄອມພິວເຕີກຣາຟິກ ກໍຄືເປັນຮູບຂອງຫຸ່ນຍົນໂຕນີ້ເນາະ, ເຊິ່ງຮູທຳອິດທີ່ເຮົາເຫັນຈະເປັນໃຫຍ່ໜ່ວຍໜຶ່ງ, ເຊິ່ງຮູທີສອງຈະປັບຂະໜາດນ້ອຍລົງ, ຮູທີສາມຈະຢູ່ກ້ອງ, ຮູທີສີ່ຈະຢູ່ທາງຂ້າງ, ເຊິ່ງເຮົາຈະໃຊ້ມາທຣິກເພື່ອປັບແຕ່ງຂະໜາດຂອງມັນ ເພື່ອໃຫ້ແຕກຕ່າງກັນຕາມຄວາມຕ້ອງການເນາະ. ແມ່ນ, ເຊິ່ງຮູທີສອງຈະເປັນການປັບຂະໜາດຂອງສີເນາະ, ປັບສີ ປັບແຕ່ງສີ ເພື່ອໃຫ້ມີສີທີ່ແຕກຕ່າງກັນໄປ. ຕໍ່ໄປ, ນອກຈາກນັ້ນ, ມາທຣິກຍັງມີບົດບາດສຳຄັນຫຼາຍຢ່າງໃນຄະນິດສາດ, ວິທະຍາສາດ, ວິສະວະກຳ ແລະ ຄອມພິວເຕີອີກດ້ວຍ, ເຊິ່ງເຂົາເຈົ້າຈະນຳໃຊ້ໄປໃນທາງທີ່ແຕກຕ່າງກັນ, ເຊິ່ງຂຶ້ນກັບຜູ້ຊ່ຽວຊານໃນການໃຊ້ມາທຣິກ. ສະຫຼຸບແລ້ວ, ໂດຍລວມແລ້ວ, ມາທຣິກເປັນໂຄງສ້າງຂໍ້ມູນພື້ນຖານທີ່ມີປະສິດທິພາບສຳລັບການປະມວນຂໍ້ມູນໃນຄອມພິວເຕີ ແລະ ຄວາມສາມາດໃນການປະຕິບັດການຄຳນວນທາງຄະນິດສາດກັບການປະມວນຜົນຂໍ້ມູນ. ປະສິດທິພາບເຮັດໃຫ້ພວກມັນເປັນເຄື່ອງມືທີ່ຂາດບໍ່ໄດ້ໃນຫຼາຍໆຂົງເຂດຂອງວິທະຍາສາດ, ເຊິ່ງເປັນສິ່ງທີ່ສຳຄັນໃນປັດຈຸບັນ. ຕໍ່ໄປນີ້, ການນຳສະເໜີຂອງຫຼານກໍຈົບພຽງເທົ່ານີ້. ຂໍຂອບໃຈ.